ຜູ້ຊົມທຸກໆຄົນເລີຍເນາະ. ມື້ນີ້ກໍເປັນມື້ທີສອງທີ່ຢູ່ຫຼວງພະບາງ ແລ້ວເຮົາກຳລັງຊິອອກໄປເມືອງງອຍ ແລ້ວມາຈາກນີ້ເຮົາກໍມາແວ່ເຫັນເພິ່ນກິນເຂົ້າໜ້ອຍໜຶ່ງ ກໍເລີຍວ່າ ກິນເຂົ້ານຳ ກິນເຂົ້ານຳຊະ ເພາະວ່າຕຳບັກຫຸ່ງມັນເປັນຕາແຊບນະ ເບິ່ງແມ່ທຸກຄົນແມ່. ຕຳບັກຫຸ່ງຫຼວງພະບາງກັບໄຂ່ແຜ່ນ ໃສ່ນ້ຳປູຢູ່ເດ້ເນາະ ດຳໆເນາະ. ແມ່ນໆ. ມີປ້າເພິ່ນຢູ່ອັນເມກາເບິ່ງຢູ່ໃດ ແມ່ນບໍ່? ດຽວຖ່າຍອັນເພິ່ນໃຫ້ເພິ່ນເບິ່ງນຳ. ເພິ່ນເປັນນ້ອງແມ່ນບໍ່? ນ້ອງສາວ ແມ່ປ້າເພິ່ນເບິ່ງຢູ່ທາງອາເມລິກາ. ເອີ ເພິ່ນຢູ່ອາເມລິກາ. ອໍ ນີ້ ຈິມເບິ່ງດູ ໂອ ຕຳນີ້ ຂ້ອຍວ່າ ຫຼວງພະບາງເດີນີ້ ແນ່ນອນ ຂ້ອຍວ່ານະ ແຊບແນ່ນອນ. ເບິ່ງຈາກສີລະ. ເອົາເລີຍ ເພິ່ນເປັນຄົນມັກກິນສົ້ມ ແຕ່ວ່າມັນມີເອກະລັກກໍຄືອັນມີແກ່ນໝາກເຂືອນີ້ນະ. ແມ່ນ ເນາະ ຄັກເນາະ. ດຽວຂໍເຕີມພະລັງກ່ອນ ອອກໄປໜອງຂຽວ. ນີ້ກໍເປັນສິ່ງກັງວົນທີ່ສຸດທີ່ວ່າຊິມາທ່ຽວແຕ່ລະເທື່ອ ກໍຄືນີ້ແຫຼະ ການແພັກເຄື່ອງ. ນີ້ ສົມສ່ຽວເຮົາແບກໜັກເລີຍນີ້ອີກ ແບກຄົນອີກ. ສູ້ຢູ່ຫວາ? ສູ້. ບໍ່ ຂ້ອຍຖາມສົ້ມຂ້ອຍນະ ສູ້ຢູ່ຫວາສົ້ມ? ສູ້ ໄປຕອບແທນສົ້ມອັນນີ້ນະ. ແຕ່ວ່າເອົາມັນໄປລ້າງເດີທຸກຄົນເດີ ນີ້ ອຽມເລີຍ. ດຽວຊິເອົາໄປລຸຍເມືອງງອຍ ໄປເມືອງປາກອູກ່ອນ ໄປອັນນັ້ນກ່ອນ ໄປທຳຕິ່ງຫວາ? ທຳຕິ່ງກ່ອນ. ເອົາ ຈັດໄປ ຈັດໄປ ໄປກ່ອນເດີແມ່ເດີ. ໄປກ່ອນເດີ. ໂດຍ ຂອບໃຈຫຼາຍໆ. ຕອນນີ້ເຮົາຊິໄປໜອງຂຽວ. ເອີຍ ໄປປາກອູກ່ອນ ໄປປາກອູ ແລ້ວເຮົາ ບໍ່ຮູ້ເສັ້ນທາງ. ເຈົ້າຮູ້ບໍ່ວ່າເຮົາບໍ່ຮູ້ເສັ້ນທາງ? ປາກອູ. ຕອນນີ້ພວກເຮົາກຳລັງເດີນທາງຢູ່ທີ່ນະຄອນຫຼວງພະບາງນັ້ນເອງເນາະ ຢູ່ໃນຕົວເມືອງເລີຍ. ພວກເຮົາກຳລັງເດີນທາງຊິໄປເມືອງງອຍ ແຂວງຫຼວງພະບາງ ເຊິ່ງໄລຍະທາງກໍຄ່ອນຂ້າງວ່າໄກພໍສົມຄວນເລີຍແຫຼະ ໃຊ້ເວລາປະມານ 3 ຊົ່ວໂມງເນາະ 3 ຊົ່ວໂມງປາຍ. ເພາະວ່າເບິ່ງຈາກຕົວນີ້ແລ້ວກໍຄິດວ່າໜ້າຈະທຳມະດາ ແຕ່ທຽບດີໆກໍຄືແຕ່ນະຄອນຫຼວງໄປຫາວັງວຽງນັ້ນເອງເນາະ ກໍເປັນຈຸດທ່ອງທ່ຽວອີກຈຸດໜຶ່ງ ທີ່ວ່າເຮົາຕ້ອງໄປມື້ນີ້ ກໍຮູ້ສຶກວ່າໄລຍະທາງມັນບໍ່ເປັນອຸປະສັກ ຖ້າໃຈມັນມັກຢູ່ໃສກໍໄປຮອດນັ້ນແຫຼະເນາະທຸກຄົນເນາະ. ດຽວເຮົາຊິພາທຸກຄົນໄປເບິ່ງບັນຍາກາດບໍລິເວນອ້ອມຂ້າງກ່ອນຊິຮອດຕົວເມືອງປາກອູນັ້ນເອງເນາະ. ນີ້ກໍເປັນຂົວບໍລິເວນຂ້າມນ້ຳຄານເນາະ ຕາມທີ່ວ່າພວກເຮົາເຫັນຢູ່ເທິງພູສີນັ້ນລະເນາະ ເພາະວ່າທາງນີ້ເຮົາບໍ່ເຄີຍພາທຸກຄົນມາຈັກເທື່ອເດີທຸກຄົນ. ເສັ້ນນີ້ເປັນເສັ້ນທີ່ມີຂົວຂ້າມນ້ຳຄານ ແລ້ວກໍໄປອີກ ໄປເຈີສະໜາມບິນນັ້ນເອງ ເປັນຂົງເຂດອີກຟາກໜຶ່ງຂອງນ້ຳຄານ. ມື້ນີ້ເຮົາຊິພາທຸກຄົນໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ ເພາະວ່າແຕ່ລະເທື່ອກໍບໍ່ໄດ້ນຳສະເໜີໃຫ້ທຸກຄົນເບິ່ງນຳກັນຈັກເທື່ອ. ຂົວນີ້ເຂົາເຈົ້າກໍຊິມີເຫຼັກກັ້ນເພື່ອບໍ່ໃຫ້ລົດທີ່ວ່າມີນ້ຳໜັກຫຼາຍຜ່ານເນາະ ເພາະວ່າໜ້າຈະຮັບຮອງໄດ້ແຕ່ລົດເກັງ ລົດກະບະ ລົດຈັກ ແຕ່ບໍ່ຮັບລົດທີ່ມີນ້ຳໜັກຫຼາຍ ເຊັ່ນ ລົດ 10 ລໍ້ ລົດ 12 ລໍ້ ຫຼືວ່າລົດ 24 ລໍ້ເນາະ. ມາຂົງເຂດນີ້ເຂົາເຈົ້າກໍໄດ້ມີການອະນຸລັກບ້ານເຮືອນເປັນຮູບຊົງແບບເດີມຢູ່ ແຕ່ວ່າຄ່ອນຂ້າງວ່າບໍ່ຫຼາຍສ່ຳໃນຕົວເມືອງດີໆເທື່ອ ເພາະວ່າຢູ່ໃນນອກເຂດ ຢູ່ໃນໂຊນທີ່ເປັນໂຊນເອກະລັກທີ່ແທ້ຈິງ. ອ້າຍ ໝ່ອງໄປຖ້ຳຕິ່ງຍັງອີກໄກບໍ່? ໝ່ອງໄປຖ້ຳຕິ່ງຍັງອີກໄກບໍ່? ໄປຖ້ຳຕິ່ງຫວາ? ແມ່ນ. ກໍ ຈຸດຂຶ້ນເຮືອນະ ໄປຮອດຈຸດຂຶ້ນເຮືອນະ ອີກດົນປານໃດ? ຂຶ້ນໄປນີ້ກໍມີທາງແຍກໄປນີ້. ອໍ ມີປ້າຍບອກບໍ່? ໄປ ຈັກບໍ່ມີຕິ? ບໍ່ມີຫວາ? ແຖວນີ້ບໍ່ມີ. ອໍ ມັນມີສັນຍະລັກຈັ່ງໃດເດ ທີ່ເປັນທາງເຂົ້າໄປ? ກໍບໍ່ໄດ້ເຂົ້າໄປອະ. ມັນຢູ່ແຄມທາງເລີຍຫວາ? ບໍ່ ຢູ່ຝັ່ງນັ້ນເລີຍ. ອໍ ຈະຢູ່ນ້ຳຂອງຝັ່ງນັ້ນ. ການສອບຖາມເຮົາກໍຮູ້ວ່າຍັງອີກບໍ່ດົນກໍຄືຊິຮອດລະເນາະ. ເຊິ່ງໃນເສັ້ນທາງໂຕນີ້ກໍຍັງເປັນເສັ້ນທາງ 13 ເໜືອຢູ່ເດີທຸກຄົນເດີ. ສາມາດໄປໄດ້ທັງອຸດົມໄຊ, ຫົວພັນ. ທຸກຄົນຊິເຫັນປະຕູເຂົ້າມານີ້ບໍ່? ເຊິ່ງໄດ້ລ້ຽວຊ້າຍເຂົ້າມາ ແລ້ວກໍໄປຊື່ ກໍຊິໄປທາງອຸດົມໄຊນັ້ນເອງ ໄປທາງເມືອງງອຍເນາະ. ແຕ່ອັນນີ້ກໍຄືໄປບ້ານປາກອູນັ້ນເອງເນາະ ເຊິ່ງມີຖ້ຳຕິ່ງຢູ່ ແລ້ວກໍເປັນເປົ້າໝາຍຫຼັກຂອງເຮົາໃນມື້ນີ້. ຂີ່ລົດມາອີກບໍ່ດົນ ເຮົາກໍຊິເຫັນວິວທີ່ເປັນນ້ຳປາກ ນ້ຳອູ ແລ້ວກະນ້ຳຂອງປະສົມປະສານກັນແຫຼະເນາະ. ເຮົາກໍເລີຍວ່າພາທຸກຄົນມາເບິ່ງນຳບັນຍາກາດນຳກັນ, ດື່ມດ່ຳບັນຍາກາດເສັ້ນທາງທີ່ສວຍງາມນຳກັນ ແລະກະທຳມະຊາດ. ເຊິ່ງຫຼັກໆທີ່ວ່າເຫັນນີ້ກໍຄື ເຂົາເຈົ້າໄດ້ມີການປູກຕົ້ນໄມ້ສັກເປັນຈຳນວນຫຼາຍເລີຍ, ແຕ່ວ່າຊ່ວງນີ້ເປັນຊ່ວງລະດູໃບໄມ້ຫຼົ່ນ ເຮັດໃຫ້ມີແຕ່ຫຍ້າເນາະ. ໃນບໍລິເວນອ້ອມຂ້າງກໍຊິມີຮ້ານຄາເຟຕ່າງໆ ໃຫ້ທຸກຄົນມານັ່ງມາຊົມ ມາຊິມບັນຍາກາດ ແລ້ວກະຊິມລົດຊາດອາຫານຢູ່ໃນນີ້ໄດ້ເນາະ. ສະບາຍດີ ພໍດີຂ້ອຍຢາກໄປຖ້ຳຕິ່ງນະ ໄປຈັ່ງໃດ? ໄປ ແລ້ວໄປລົງທ່າເຮືອກ່ອນບໍ່? ໄປລົງທ່າເຮືອກ່ອນ ແຄ່ທ່າເຮືອບິນຂ້າມນີ້. ອໍ ທ່າເຮືອຍັງອີກໄກບໍ່? ບໍ່ ກໍບໍ່ໄກ ລົງຫັ້ນກໍໄປທ່າເຮືອ ກໍແມ່ນທ່າຖ້ຳຕິ່ງເລີຍ. ອໍ ແລ້ວຕ້ອງໄດ້ຂ້າມໄປຝັ່ງນັ້ນແມ່ນບໍ່? ອໍ ໂດຍໆ ຂອບໃຈຫຼາຍໆ. ອັນ ຂ້ອຍເຄີຍເຫັນໝູ່ຂຶ້ນໄປເທິງຢູ່ຫັ້ນ ເທິງມັນເປັນຜາແອ່ນເນາະ. ແລ້ວອັນຢູ່ນີ້ສ່ວນຫຼາຍເຂົາມາ ເຂົາໄປຫຼິ້ນໃສແດ່? ຫຼັກໆ ກໍນີ້ຖ້ຳຕິ່ງນີ້ແລ້ວແນ່ນອນລະ. ຜາປະຕູ ຫ້າງບາງມ່ວງ ຜາປະຕູຢູ່ພຸ້ນເດ້. ຜາປະຕູ ພູສູງໆພຸ້ນແຫຼະ. ເອົາແບບຄົນສ່ວນ ເອົາແບບມີຢູ່ນີ້ເລີຍເນາະ ມີຜາປະຕູ ຜາແອ່ນນີ້ກໍຂຶ້ນໄດ້ເນາະນີ້. ໄດ້. ລານມັນ ອໍ ແລ້ວມັນເປັນຈັ່ງໃດອີກວະນີ້ ມີຈັ່ງໃດອີກ? ຖ້ຳຕິ່ງ. ຖ້ຳຕິ່ງນີ້ ຖ້ຳຕິ່ງຕົວນີ້ ເຫັນຕົວນີ້ນີ້. ໂອ້ຍ ຖ້ຳຕິ່ງ. ໂອ້ ຖ້ຳຕິ່ງຢູ່ນີ້ເລີຍລະວະ? ເຈົ້າ ຖ້ຳຕິ່ງ. ໂອ້ ສະແດງວ່າຮອດລະຕົວະນີ້. ເຈົ້າ ຮອດແລ້ວ. ປົກກະຕິມີແຕ່ຂີ່ເຮືອ ແລ້ວເຄີຍໄປທ່າຊ່ວງພຸ້ນ ແລ້ວກໍເຄີຍຜ່ານ ບໍ່ເຄີຍຂີ່ລົດຈັກມາຈັກເທື່ອ. ຈະລົງໄປນີ້ກໍພໍດີ ຂ້າມໄປເປັນຖ້ຳຕິ່ງ. ອໍ ໂດຍໆ ມັນຈະມີລົງທາງຮ້ານອາຫານເລີຍກໍໄດ້. ອໍ ໂດຍໆ ຢູ່ຫັ້ນດອກ ໄປເ ດີ ໂດຍໆ ຂອບໃຈຫຼາຍໆ ດຽວຊິອອກໄປກ່ອນ. ໂທລະສັບ ນີ້ ຢູ່ນີ້ລະ. ຕອນນີ້ນີ້ເຮົາມາຮອດທີ່ບ້ານປາກອູແລ້ວ ແລ້ວເຮົາກໍເລີຍໄດ້ເອົາລົດມາຈອດມາຝາກເພິ່ນຢູ່ນີ້. ຫຼັງຈາກນັ້ນກະຊິເຂົ້າໄປຂີ່ເຮືອເພື່ອຊິຂ້າມໄປຟາກນັ້ນ. ນີ້ ຂ້ອຍແກ້ເສື້ອກ່ອນບໍ່? ລົງໄປເລີຍແຫຼະ ເນາະ. ມັນໜາວເດ້ ມັນເຢັນເດ້. ແຕ່ວ່າອີສັນວ່າຢາກໃສ່ເສື້ອຂາວ. ມາຢາຫຼອກຕົວຢາເລີຍ. ໂອ້ຍ ອັນນີ້ເປັນໂຮງໝໍນ້ອຍອູ. ໂຮງໝໍນ້ອຍ ຄ້າຍໆ ສຸກສາລາ. ໃສ່ສະບູນີ້ ສະບູ. ໂອ້ ໃສ່ສະບູ. ໂອ້ ເນາະ ໃສ່ສະບູ ສ້ອມ. ອັນນີ້ນີ້ ເບິ່ງດູ ລອງຄ້ອງຄໍເບິ່ງ ລອງ ລອງ. ໂອ້ຍ ບໍ່ ຄ້ອງເຈົ້າ. ບໍ່ ກະລອງຊື່ໆ. ໂອ້ ລອງສີ່ເພງດວງຈຳປາດູວ່າໂຕ ດວງຈຳປາ. ໂອ້ໂຫ ໂອ້ໂຫ. ເຮົາລອງໄດ້ບໍ່? ຈັບເບິ່ງດູ. ຮະ? ລອງບໍ່ໄດ້ຫວາ? ລອງ. ຄືເດ້. ບໍ່ຄືຈັ່ງໃດ? ໂອ້ ດວງຈຳປາເລີຍດຽວນີ້ນະ. ເຮີ້ຍ ດຽວເຮົາເຮັດໄດ້ນະ. ອັນນີ້ ອັນນີ້ກໍ ອີ່ຫຍັງຂອງເທີ? ໂອ້ຍ ພໍ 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 ພໍ. ເຮີ້ຍ ຟັງລາວ ຟັງລາວ. ແຂນທັງສອງ ເຫັນຫົວໃຈ ຂຶ້ນໄປໄດ້ກິນເຈົ້າຫອມ. ໂອ້ ສຸດຍອດຫຼາຍ. ເປັນດວງດອກໄມ້ ບິດາປູກໄວ້ຕັ້ງແຕ່ນານມາເດ້. ຄັກເວີຍ. ມາຊ່ວຍບັນເທົາເຮົາໃຫ້ໂສກາ. ເອີຍ ໂອ້ ດວງຈຳປາມາວິງວິງເມືອງເຮົາ. ໂອ້ ຄັກເນາະ. ໂອ້ ຄັກ ຄັກ. ຈັກຊິຊື້ໄປສີອັນ. ເປີດເດີ ເປີດເອົາໂລດ. ຄັກໆໆໆ. ທາງນີ້ຊິເປັນທາງລົງໄປຖ້ຳຕິ່ງເນາະ, ນອກຈາກນັ້ນເຮົາກໍຊິໄດ້ຂີ່ເຮືອ ແລ້ວກໍຂ້າມໄປຟາກນັ້ນນັ້ນເອງເນາະ. ນີ້ ອັນນີ້ຄ່າຂ້າມເຮືອ 13,000 ກີບເນາະ. ແມ່ນ. ແລ້ວທາງນັ້ນເປັນອັນເຂື່ອນນ້ຳຂອງເນາະ. ເຂື່ອນນ້ຳຂອງ. ຂ້າມເຮືອໄປເທົ່າໃດທາງນັ້ນ? ຕົວໜຶ່ງ 15,000. 15,000 ກີບອະ. ເອີ. ເອົາລົດຈັກໄປໄດ້ແມ່ນບໍ່? ໄດ້. ອໍ. ລົດຈັກໄດ້ເທົ່າໃດ? ຄືກັນ. ຄົນເທົ່າກັນ 15 ແຫຼະ. ລົດຈັກກັບຄົນ ເອົາ ຄົນກັບລົດຈັກບໍ່ໄດ້ລວມກັນຫວາ? ບໍ່ລວມ ລວມກັນດຽວ ລວມກັນໝົດ. ສອງຄົນກໍ 15. ອໍ. ສອງຄົນນີ້ຖືກຢູ່ 30,000. ອໍ. ຈະເອົາສອງຄົນນີ້ເອົາລົດຈັກໄປຖືກຢູ່ແຕ່ 15,000. ໂດຍ ໂດຍ. ຕອນນີ້ເຮົາກໍໄດ້ພາກັນຂີ່ເຮືອຂ້າມນ້ຳຄານແລ້ວເນາະ ແລ້ວກໍກັບສາຍນ້ຳທີ່ຂ້ອນຂ້າງວ່າສວຍງາມ ທີ່ມີນ້ຳປູ ແລ້ວກໍນ້ຳຂອງປະສົມປະສານກັນ. ຕອນທີ່ເຮົາຂ້າມນີ້ ຢູ່ບໍລິເວນຝັ່ງຂອງຕົວບ້ານຄົນກໍຊິມີຂອງນ້ຳປາກອູ ແລ້ວຢູ່ບໍລິເວນແຖວກາງໆ ກໍຊິເປັນນ້ຳຂອງນັ້ນເອງເນາະ ທີ່ມາໄຫຼສູ່ກັນ. ເຊິ່ງນ້ຳອູກໍເປັນນ້ຳໜຶ່ງທີ່ມີຢູ່ໃນສາຂາຂອງແມ່ນ້ຳຂອງເນາະ ຕາມຢູ່ນີ້ກໍມີ 14 ສາຂານັ້ນເອງ. ຖ້ຳຕິ່ງກໍເປັນຖ້ຳໜຶ່ງທີ່ມີລັກສະນະໂດດເດັ່ນ ເຮັດໃຫ້ທຸກຄົນ ເຊີນຊວນໃຫ້ທຸກຄົນຜ່ານມາ ມາທ່ຽວມາຊົມໄດ້ເນາະ. ເຊິ່ງເປັນດອນທີ່ມີລັກສະນະເດັ່ນກໍຄືຢູ່ໃນກາງນ້ຳຂອງນັ້ນເອງເນາະ. ຜູ້ຄົນທີ່ວ່າຢາກມາທ່ຽວຖ້ຳຕິ່ງກໍຕ້ອງສັນຈອນດ້ວຍທາງເຮືອເທົ່ານັ້ນ ຈຶ່ງຊິມາຮອດໃນເປົ້າໝາຍນີ້, ແຕ່ວ່າທາງລົດມາຮອດໃດໆ ສຸດທ້າຍກໍຕ້ອງໄດ້ຂີ່ເຮືອຂ້າມມາຄືເກົ່າ. ກໍເປັນຈຸດໜຶ່ງທີ່ວ່າໜ້າດຶງດູດໃຈ ແລະ ກໍໃຫ້ທຸກຄົນມາທ່ຽວມາຊົມນຳກັນໄດ້ເນາະ. ລາຄາປີ້ 20,000 ກີບ. ໃຫ້ເບິ່ງນຳກັນເນາະວ່າຊິມີຫຍັງແດ່ ຖ້ຳຕິ່ງນີ້. ຂຶ້ນໄປນີ້ກໍຊິມີເປັນຖ້ຳ ແລ້ວກໍເປັນພະ. ໄດ້ແລ້ວ. ປະຊາຊົນເພິ່ນມາຂາຍ. ໂອ້ ປ່ອຍນົກຫວາ? ປ່ອຍນົກຂາຍ. ນົກຫຍັງນີ້? ຫຶ? ນົກຫຍັງນີ້? ນົກປ່າ. ນົກປີດ. ເອົາໄປກ່ອນລະ ໄປກ່ອນ. ຊື້ປາປ່ອຍ ໃສ່ປຸ້ນແມ່ບ້ານແລ້ວແຕ່ເຊົ້າ. ຊ່າງວ່າແທ້ ພຸ້ນນະ ພຸ້ນນະ ທາງໃດກໍໄດ້ ພຸ້ນນະ. ຫຼາຍແທ້. ໂອ້ ມັນຫຍັງນີ້? ປາ ປາໂພດ ປາໂພດ ປາໂພດ. ໂອ້ ຄືງູເລີຍ ຄືງູເລີຍ. ໂອ້ ໄປປ່ອຍ ອັນນັ້ນໂຕໃຫຍ່ດູ ນ້ຳຂອງອັນນີ້ ອັນນີ້ໂຕໃຫຍ່ເດ້ ໄປປ່ອຍ. ໂອ້ ມີນັກທ່ອງທ່ຽວມາ. ໂອ້ ເດ້ ມີນັກທ່ອງທ່ຽວ ເຂົາເຈົ້າມາແຕ່ຫຼວງພະບາງ ເຂົາເຈົ້າມາແຕ່ຫຼວງພະບາງພຸ້ນນີ້. ຫຼັງຈາກເຮົາໄຫວ້ພະແລ້ວ ແລ້ວກະຖ້າຊິມີອີກທາງນີ້ເປັນອີກທາງໜຶ່ງທີ່ວ່າສາມາດຂຶ້ນໄປເນາະ. ດຽວເຮົາຊິພາທຸກຄົນຂຶ້ນໄປນຳກັນ. ນີ້ເດີ ອ້າຍຂຽວເດີ ຍາມໃດກໍຝາກມາແຕ່ຖ້ຳຕິ່ງ ມາແຕ່ຖ້ຳຕິ່ງຕະຫຼອດ. ເບິ່ງນີ້ເອົາ ໃຫ້ສົມໃຈອ້າຍຂຽວ ຢາກມາແຮງຖ້ຳຕິ່ງນີ້. ດຽວເຮົາຊິຂຶ້ນໄປກ່ອນເນາະທຸກຄົນເນາະ. ສ່ວນຫຼາຍກໍຊິເປັນມີແຕ່ພະພຸດທະຮູບ. ສາທຸ. ນີ້ມີທັງອົງນ້ອຍອົງໃຫຍ່ ຕາມທີ່ກະດິງເວົ້າແຫຼະເນາະ. ນີ້ ສະໄໝກ່ອນທີ່ວ່າກະດິງເວົ້າໃຫ້ຟັງກະ ແຕ່ກີ້ນີ້ຖ້ຳນີ້ເປັນບ່ອນບວງສວງ ເປັນບູຊາຜີເນາະ. ແລ້ວກະຫຼັງຈາກເຈົ້າຟ້າງຸ່ມໄດ້ນຳສາສະໜາພຸດເຂົ້າມາ ແລ້ວກະເພິ່ນກະໄດ້ໃຫ້ປະຊາຊົນຢູ່ໃນບ້ານໃຫ້ສ້າງພະວັນເດືອນປີເກີດຂອງຕົວເອງ ແລ້ວກະມາໄວ້ໃນນີ້ ຈຶ່ງເຮັດໃຫ້ມີສະຖານທີ່ທ່ອງທ່ຽວແບບແປກໃໝ່ແບບນີ້ໃຫ້ເຮົາໄດ້ເບິ່ງນຳກັນເນາະ. ອັນນີ້ເປັນຕາມກະດິງເວົ້າໃຫ້ຟັງແຫຼະເນາະ. ໄປໄດ້ຊະບໍ່? ບໍ່ໄດ້ຕິ. ໂອ້ ທາງລຸ່ມພຸ້ນນະທຸກຄົນ. ເຮົາວ່າເປັນຈຸດສຸ່ມສ່ຽງຂະໜາດ. ໂອ້ໂຫ ສາທຸ. ໂອ້ ສາທຸ. ບໍລິເວນທາງຂ້າງຂອງຖ້ຳນີ້ ເຮົາກະຊິສາມາດຍ່າງເຂົ້າໄປໄດ້ເນາະ. ກະມີອີກຖ້ຳໜຶ່ງທີ່ວ່າໃຫ້ທຸກໆຄົນເຂົ້າມາທ່ຽວມາຊົມໄດ້ນຳກັນເນາະ. ທາງເທິງນັ້ນກະຊິເປັນຖ້ຳທີ່ມີພະພຸດທະຮູບເປັນຈຳນວນຫຼາຍເລີຍ, ແຕ່ວ່າບໍລິເວນດ້ານຂ້າງນີ້ກະຊິເປັນຖ້ຳອີກຈຸດໜຶ່ງ. ແຕ່ວ່າເຮົາກະບໍ່ຮູ້ຄືກັນວ່າຖ້ຳໃນຈຸດທາງຂ້າງນີ້ຊິມີຫຍັງແດ່, ກະຕ້ອງພາທຸກຄົນໄປເບິ່ງນຳກັນເນາະ. ມີຖ້ຳເທິງ ສາລາພັກຜ່ອນ ແລ້ວກະມີທັງຫ້ອງນ້ຳຢູ່ບໍລິເວນທາງເທິງນີ້ ກະຄ່ອນຂ້າງວ່າສວຍງາມທຸກຄົນ. ແມ່ນໃຜທີ່ວ່າມາທ່ຽວຫຼວງພະບາງກະ ເຊີນເດີທຸກຄົນເດີ ມາທ່ຽວມາຊົມໄດ້ທີ່ຖ້ຳຕິ່ງແຫ່ງນີ້. ແຕ່ກີ້ນີ້ ໂອ້ ເຮືອໂຕນີ້ກໍເຄີຍຂີ່ເດ້. ຮະ? ຂີ່ໄປທ່າຊ່ວງຫັ້ນແຫຼະ ໃຊ້ແບບສັນຈອນນະ ມັນໄວດີ ເຫັນບໍ່? ເອີ ເຮືອຫາງຍາວ. ເອີ ຈວດ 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 ຈວດໄປດີຂະໜາດ. ນີ້ກໍເຮົາມາຮອດບໍລິເວນທາງເທິງແລ້ວເນາະ ເປັນບໍລິເວນປາກຖ້ຳນັ້ນເອງ. ກໍຮູ້ສຶກວ່າເຂົາເຈົ້າເຮັດປະຕູອອກມາໄດ້ສວຍງາມຫຼາຍທຸກຄົນ. ໂອ້ ດຽວຂໍພັກຜ່ອນນິດໜຶ່ງກ່ອນ. ເຫຼືອໄປເລີຍ ໄປເລີຍໄປ. ນີ້ຊິເປັນບໍລິເວນຖ້ຳທາງເທິງ ກໍຊິມີບໍລິເວນທາງຂວາກໍຊິມີພະສັງກະຈາຍ ບໍລິເວນທາງຊ້າຍກໍຊິມີຖ້ຳພະລືສີ ບູຊາທາງລຸ່ມແລ້ວ. ສາທຸ. ທາງລຸ່ມມີແຕ່ແມ່ນທາງເທິງເນາະ. ເຂົ້າໄປເບິ່ງກ່ອນ ບໍ່ລັອກຕັນຂ້ອຍຕິ. ບໍ່ຊື້ດອກໄມ້ນຳ ຊິລັອກຕັນເຮົາ. ໂອ້ ປາ ເຂົ້າມາທາງໃນ. ຫຶ? ບຸນປີໃໝ່ລາວຕ້ອງຫົດສົງພະນະ. ແມ່ນ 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 ບ້ານຂ້ອຍກໍແນວນີ້ຄືກັນ. ຢູ່ບ້ານເຈົ້າໄດ້ສົງພະທີ່ເປັນຈົວບໍ່ ເປັນຄູບາບໍ່? ສົງ ຄືກັນເນາະ. ສາສະໜາພຸດຄືກັນ ເຈົ້າກັນ. ແຕ່ເວລາເຂົ້າມາຖ້ຳອັນນີ້ ສັນຮູ້ສຶກວ່າກ້ອງມັນຈະສັ່ນມາກ ສັນຕ້ອງພະຍາຍາມເອົາມືນິ່ງໆເຂົ້າໄວ້. ນີ້ທາງນີ້ ແຕ່ຮູ້ສຶກວ່າເຢັນສະບາຍເຂົ້າມາເທິງນີ້. ຄິດວ່າອັນນີ້ໜ້າຈະເປັນພະທີ່ມັນມີຮອຍແຕກຫັກອັນນີ້ນະ ແບບອັນນີ້ຈະເປັນທີ່ເຫຼືອຈາກອັນຈີນຫໍ່ທີ່ເຂົ້າມາຕີຫຼວງພະບາງຕອນນັ້ນລະ ໄດ້ມາທຳລາຍມ້າງວັດ ແລ້ວກະໜຶ່ງໃນນັ້ນຖ້ຳຕິ່ງກໍເປັນຖ້ຳທີ່ຖືກຈີນຫໍ່ທຳລາຍ ແລ້ວກະໄດ້ເອົາພະພຸດທະຮູບຢູ່ໃນນີ້ໄປ ຕອນນັ້ນ. ນີ້ກໍຊິເຫຼືອຮ່ອງຮອຍໃຫ້ປະມານນີ້ ເນາະ. ສ່ວນທາງນີ້ຄ່ອນຂ້າງວ່າ ໂອ້ໂທ້ ທາງນີ້ຕັນທາງນີ້. ອັນນີ້ຄືກັນ ອັນນີ້ເປັນພະພຸດທະຮູບ. ໂອ້ ທາງກາງນີ້ມີຫຍັງບໍ່? ໂອ້ ບໍ່ແນ່ໃຈ ແຕ່ເພິ່ນວ່າ ນີ້ນະ ນີ້ນະ. ອັນນີ້ກໍບໍ່ຮູ້ກັນນະ. ສັນຄິດວ່າມັນໜ້າຈະມີອະໄລສັກຢ່າງ. ເອີ ແຕ່ວ່າເພິ່ນບໍ່ໃຫ້ເຮົາເຂົ້າດອກ ເພິ່ນກັນ. ແມ່ນ ເພິ່ນກັນໄວ້. ເອົ້າ ບ່ອນນີ້ຄືບໍ່ກັນຊັ້ນ? ຢ່າເຂົ້າໄປ ຢ່າເຂົ້າ. ບໍ່ໄດ້ເຂົ້າດອກ. ເບິ່ງ ລອງອ່ານເບິ່ງດູ ໂອ້ ນີ້ ໝາກຫີນນີ້ ບໍ່ມີຫຍັງ. ເປັນຫີນສີລາຕິຫວາ ທີ່ເກີດຂຶ້ນເອງຕາມທຳມະຊາດ. ອໍ ແຟນເອື້ອຍຈອນຫັ້ນຫວາ? ແມ່ນແລ້ວ ອ້າຍສີລາ. ອຸ້ຍ ເອົາເຄື່ອງ ພາ ໂອ້ ເພິ່ນຄື ອຸ້ຍ ຢູ່ຝັ່ງນີ້ເດ້. ສາທຸ ສາທຸ. ທຸກຄົນກໍຊິເຫັນແສງໜ້ອຍໆເນາະ ຂໍໂທດຂໍອະໄພນຳ ແຕ່ກໍພະຍາຍາມ ໂທລະສັບ ພະຍາຍາມຖ່າຍທຳໃຫ້ທຸກຄົນໄດ້ເບິ່ງຫຼາຍໆ ກໍພໍເຫັນຢູ່ເນາະ. ກໍຊິມີແຕ່ປະມານນີ້ແຫຼະທຸກຄົນ. ນີ້ທາງເທິງນີ້ ຕອນນີ້ເຮົາກໍໄດ້ພາກັນມາກິນທີ່ ມາກິນເຂົ້າປຽກ ບໍລິເວນຂ້າງຖ້ຳຕິ່ງ. ນີ້ ຖ້ຳຕິ່ງຊິຢູ່ນີ້ ກໍຢູ່ນີ້ກໍດີຄືກັນເນາະ ກິນເຂົ້າປຽກຢູ່ນີ້ກໍໂອເຄ ຊົມວິວໄປພ້ອມ ຄ່ອຍໆນັ່ງກິນ ເສບບັນຍາກາດ ແລ້ວກໍຊິອອກໄປ ບ້ານປາກອູ ຊິພາທຸກຄົນ ຊິພາທຸກຄົນໄປທ່ຽວ ໄປທົວເນາະ ໄປທ່ຽວບ້ານປາກ ໄປທົວບ້ານປາກອູວ່າຊິມີຫຍັງແດ່ເນາະ. ແຕ່ວ່າຕອນນີ້ຂໍເຕີມພະລັງກ່ອນ. ຟ້າວໆ ເຫັນບໍ່ ຢູ່ຫຼວງພະບາງນະ ຜັກຫອມນະຕ້ອງມັດ ເນາະ ບໍ່ວ່າທີ່ຢູ່ໃສຂອງຫຼວງພະບາງ ໄປມາແລ້ວນີ້ ອັນໜຶ່ງກໍມັດ ບໍ່ເຂົ້າໃຈ ນີ້ ຕົ້ນດຽວຄົນຈະມັດທຳໄມ? ສອງຕົ້ນກໍມັດ ແລ້ວເຂົາເຈົ້າຂາຍເປັນພວງນະ ມື້ເຊົ້ານີ້ເບິ່ງ ພວງ 23 ພັນ. 23 ມັນຖືວ່າແພງເດ້. ແມ່ນໆ. ໂອ້ຍ ເພິ່ນວ່າລາຄາດີເດ້ ມື້ອັນບ່ອນຕອນຂ້ອຍຜ່ານມາອັນແຕ່ອັນນັ້ນ ທາງພູຄູນນະ ເຫັນເຂົາເຈົ້າປູກບັກຫຼາຍໆ ເຫັນບໍ່ ໂຕຂ້ອຍໄປຢືນມັນຜັກອັນນີ້ໝົດແຫຼະ. ເອີ ໂອ້ ພາສາອັນບ້ານນ້ອງອູ້ນີ້ຊິເອີ້ນອັນ ອັນນີ້ອັນເອີ້ນຜັກຫອມຫໍ່ ແຕ່ວ່າຢູ່ອັນຫຼວງພະບາງເຂົາບໍ່ເອີ້ນ ເຂົາຊິເອີ້ນຜັກກັນກຳ. ແມ່ນ ບ້ານຂ້ອຍກໍເອີ້ນຜັກກັນກຳ. ເອົ້າ ສະແດງວ່າຂ້ອຍໄປຕະຫຼາດຄົນດຽວ ທຸກຄົນ ສະແດງວ່າອັນຢູ່ຫຼວງພະບາງນະ ກັບຢູ່ອັນອຸດົມໄຊນະ ເວລາໄປກິນຢູ່ຮ້ານເຝີອີ່ຫຍັງກໍຢ່າ ຊິມີຜັກນ້ຳຊີ້ນະ. ແມ່ນ ຢູ່ບ້ານອູ້ບໍ່ມີເດ້. ຂ້ອຍນີ້ກໍຕ້ອງມີຄືກັນ ຂ້ອຍມັກ ຜັກນ້ຳ ເຮັດແບບເຝີຮ້ອນໆ ແລ້ວລວກລົງແລ້ວກິນເລີຍຫັ້ນນະ ແຊບ. ອັນນັ້ນຂ້ອຍກໍມັກຄືກັນ ແບບລວກໜ້ອຍໜຶ່ງພໍດີແຊບ. ແມ່ນ ລວກໜ້ອຍໜຶ່ງພໍດີແຊບ. ນີ້ ມື້ນີ້ເຮົາມາກິນເຂົ້າປຽກ ແຕ່ວ່າຜັກໜ້ອຍເກີນໄປເນາະ. ນີ້ ດຽວສອງຈານ ດຽວຊິປຸງກ່ອນ. ຕັບປາຊິວ່າ ອັນນີ້ ຂົາເອີ້ນວ່ານ້ຳພໍ ນ້ຳປາ. ໃສ່ໝາກລິ່ນ ໃສ່ບໍ່? ໃສ່ ໃສ່. ອັນນີ້ນ້ຳໝໍຄົງ ນ້ຳບູຄົງ. ແປວ່າຫຍັງ? ໃສ່ອິວ. ເອີ ໂອເຄ ໂອເຄ ໄດ້ຢູ່ ໄດ້ຢູ່ ມຸກນີ້ ໄດ້ຢູ່ ໄດ້ຢູ່. ທຸກຄົນມາກິນເຂົ້າປຽກຢູ່ລາວນະ ແປ້ງນົວ ນີ້ ຕ້ອງມີ. ອັນນີ້ບູຮູ້ຊິລິນ. ອັນນີ້ບູຮູ້ຊິລິນ ຂາດບໍ່ໄດ້. ເຈົ້າ ແປ້ງນົວໜ້ອຍໜຶ່ງ ໃສ່ນ້ຳຕານ ມັນບັງໝົດແຫຼະ. ມັນຕ້ອງມີໝາກນາວເດ້ ກິນອັນນີ້ນະ. ແມ່ນ ແມ່ນ. ອໍ ເອີ ຂອງຂ້ອຍກໍມີ. ອໍ ທຸກຄົນ ລືມບອກເດີ ອັນໜຶ່ງເດີ ອັນໃດ? ມີເອື້ອຍເພິ່ນຝາກມາໃຫ້ເປັນຈັ່ງໃດ ເຂົາເອີ້ນຫຍັງວະ? ເອີ ມື້ເຊົ້ານີ້ຫວາ? ອໍ ມີອັນເອື້ອຍ ທາງ USA ເພິ່ນ ທາງເມກາ ທີ່ເພິ່ນຢູ່ອີ່ຫຍັງ ເພິ່ນວ່າເພິ່ນຢູ່ບ້ານດອນນູນເນາະ. ຈະເວົ້າໃຫ້ຂ້ອຍຟັງແດ່. ເພິ່ນຢູ່ບ້ານດອນນູນ ລະເພິ່ນເບິ່ງຄລິບຕະຫຼອດ ລະເພິ່ນວ່າຢາກໃຫ້ຄ່ານ້ຳມັນວ່າຊັ້ນເດ້. ເອີ ກໍເລີຍວ່າຂໍຂອບໃຈເພິ່ນຫຼາຍໆເນາະ ທີ່ວ່າເພິ່ນຝາກມາໃຫ້ ແລ້ວກະຊິໃຊ້ແບບປະຢັດປະຢັດ. ທີ່ຈິງກໍປະຢັດຢູ່ລະ ສາຍໃສ່ແຫ້ງ ສາຍໃສ່ແຫ້ງ. ນີ້ເນາະ ກ້ຽງເຕີະ ເຫຼືອແຕ່ນ້ຳ. ອັນນີ້ເປັນຂອງກິນຫຼິ້ນເດີທຸກຄົນເດີ ບໍ່ແມ່ນຂອງກິນແທ້ໆ. ເພາະວ່າຕອນນີ້ 2 ໂມງກໍເດ້. ເອົາເນາະ ມີແຕ່ວ່າໃຜມັກຄລິບນີ້ກໍຢ່າລືມຝາກກົດໄລ້ ກົດແຊ. ເປັນຫຍັງ? ຕໍ່ແຕ່ຄລິບນັ້ນຫວາ? ເອີ ໄວ້ ກົດ Subscribe ເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເດີ. ບາຍ.